ສະບາຍດີ ມື້ນີ້ຊິມາເລົ່ານິທານເລື່ອງກ່ຽວກັບເດັກນ້ອຍທີ່ວ່າບໍ່ມັກນອນຕອນກາງຄືນ. ພໍ່ແມ່ນອນເບິດແລ້ວຍັງບໍ່ຍອມນອນ ຍັງຢາກຫຼິ້ນຢູ່. ມາຟັງເບິ່ງເດີວ່າຊິເປັນຈັ່ງໃດ. ນິທານເລື່ອງນີ້ຊື່ວ່າ ຍັກຫົວປຸ້ງເນາະ. ເປັນຫຍັງຄືເວົ້າແນວນັ້ນ? ເບິ່ງເດີ. ແຕ່ກີ້ແຕ່ກ່ອນເນາະ ມີຍັກຫົວປຸ້ງໂຕໜຶ່ງ ທີ່ວ່າເກີດຈາກເງົາມືດໃນຕອນກາງຄືນຫັ້ນນະເນາະ. ມັນມັກຊອກຫາກິນແຕ່ເດັກນ້ອຍໃດ໋. ສ່ວນຜູ້ໃຫຍ່ຫັ້ນນະ ມັນວ່າກະດູກແຂງໂພດ ມັນຍ່ອຍບໍ່ໄດ້ເນາະ ມັນແຂງໂພດ ມັນກິນແຕ່ເດັກນ້ອຍຈຶ່ງແຊບ ມັນວ່າ. ບາດນີ້ມື້ນີ້ເປັນຄືນເດືອນເພັງເນາະ ຖ້າວ່າມັນຊອກກິນເດັກນ້ອຍໄດ້ 100 ຄົນຫັ້ນນະ ກ່ອນຕາເວັນຈະຂຶ້ນຫັ້ນນະ ມັນຈະມີພະລັງຊອກເດັກນ້ອຍກິນຍາມກາງເວັນກໍໄດ້ຢ່າງສະບາຍເລີຍ. ແລ້ວມັນໄດ້ຍິນວ່າເດັກນ້ອຍໃນເມືອງນີ້ນະ ມີ 100 ຄົນພໍດີເລີຍເນາະ. ເດິກແລ້ວ ແຕ່ທ້າວນ້ອຍຍັງບໍ່ຍອມນອນເທື່ອ ທ້າວຍັງໄຕ້ໄຟຫຼິ້ນໝາກບານຢູ່ຄົນດຽວເນາະ. ສ່ວນພໍ່ແມ່ຫັ້ນນະກໍຫຼັບເບິດແລ້ວ ພໍ່ແມ່ເອື້ອຍອ້າຍນ້ອງຫຼັບເບິດ ຍັງແຕ່ເພິ່ນຫຼິ້ນຜູ້ດຽວ. ເມື່ອຍັກເຫັນໄຟຍັງຮຸ່ງຢູ່ ມັນຈຶ່ງສ່ອງເຂົ້າໄປ ແລ້ວກໍພໍ້ທ້າວນ້ອຍ ມັນດີໃຈ ແລະ ຮ້ອງອອກມາວ່າ ຮາຮາຮາ ພໍ້ອາຫານຕອນທຳອິດແລ້ວເນາະ. ຍັກກໍປ້ອນມືເຂົ້າໄປເນາະ ຄຸບເອົາທ້າວນ້ອຍຍັດໃສ່ປາກ ຮີບກືນລົງທ້ອງທັນທີເນາະ. ວ້າຍ ທ້າວນ້ອຍຄືລົງໄປໃນທ້ອງແລ້ວນີ້ນະ. ຍັກກືນທ້າວນ້ອຍລົງໄປແລ້ວ ແຕ່ມັນກໍຍັງຢາກກິນອີກ ໃຫ້ຄົບເປັນ 100 ຄົນເນາະ. ສະແດງມັນຍັງ 99 ຄົນທີ່ຈະຕ້ອງກິນໃຫ້ຄົບ. ຊິເປັນແນວໃດບາດນີ້? ມັນໄປ ໄປ ໄປ ໄປຕໍ່ ເຫັນເຮືອນຫຼັງໜຶ່ງ ອ້າວ ໄຟຫ້ອງຂອງນາງນ້ອຍກໍຍັງຮຸ່ງຢູ່ ຍ້ອນວ່ານາງນ້ອຍຍັງລຸກມາລັກກິນຂະໜົມໃນຕອນເດິກໆອີກຫັ້ນນະເນາະ. ຍັກສ່ອງໄປເຫັນກໍດີໃຈເນາະ ຮ້ອງຂຶ້ນ ໂອ້ ດີແທ້ໆເດ້ ມີເດັກນ້ອຍທີ່ຍັງບໍ່ຫຼັບອີກຄົນໜຶ່ງແລ້ວ ຫຼິ້ນຢູ່ເນາະ ຫຼິ້ນຫຼາຍໆໂລດ ນີ້ຊິຈັບມາກິນໃຫ້ໝົດ. ນີ້ ເວົ້າແລ້ວທ້າວຍັກນະ ກໍເອົານາງນ້ອຍຍັດເຂົ້າໄປໃນປາກ ແລ້ວຮີບກືນລົງທ້ອງອີກເນາະ. ເປັນອັນວ່າຍັກຫັ້ນນະ ຊອກກິນເດັກນ້ອຍໄດ້ແບບງ່າຍໆເລີຍເນາະ ຍ້ອນວ່າເດັກນ້ອຍຫັ້ນບໍ່ຍອມນອນໃນຕອນກາງຄືນຫັ້ນແຫຼະ. ມັນເລາະໄປຕາມເຮືອນຫຼັງຕ່າງໆ ທີ່ວ່າຍັງໄຕ້ໄຟຢູ່ເນາະ ແລ້ວກໍປ້ອນມືເຂົ້າໄປຄຸບເອົາເດັກນ້ອຍເຫຼົ່ານັ້ນຍັດກິນເຂົ້າປາກເລີຍ ກືນລົງໄປເທື່ອລະຄົນ ເທື່ອລະຄົນ ເທື່ອລະຄົນເລີຍເນາະ. ເວລາຜ່ານໄປໃກ້ຊິແຈ້ງແລ້ວ ໃນທີ່ສຸດຍັກກໍຈັບເດັກນ້ອຍຫັ້ນນະ ທີ່ບໍ່ຍອມນອນຫັ້ນນະ ໄດ້ 99 ຄົນແລ້ວ ເຫຼືອແຕ່ຜູ້ດຽວກໍຄົບ 100 ຄົນ. ມັນຈຶ່ງຮີບມຸ່ງໜ້າໄປເຮືອນຫຼັງສຸດທ້າຍທີ່ມັນຍັງບໍ່ທັນໄດ້ໄປຫັ້ນ. ມັນແນ່ໃຈວ່າຕ້ອງມີເດັກນ້ອຍຄົນນັ້ນແນ່ນອນເນາະ ທີ່ບໍ່ຍອມນອນຫັ້ນນະ. ແຕ່ວ່າເມື່ອໄປຮອດນັ້ນ ມັນກໍແປກໃຈ ເອົ້າ ເຮືອນຫຼັງນີ້ຄືມືດແທ້ ເປັນຫຍັງໄຟຫັ້ນນະຄືບໍ່ຮຸ່ງຄືແຕ່ລະເຮືອນເລີຍ? ເຮັດຈັ່ງໃດ? ມັນກໍສ່ອງເຂົ້າໄປ ສ່ອງບ່ອງຢ້ຽມ ສ່ອງນີ້ສ່ອງນັ້ນ ສ່ອງເຂົ້າໄປ ໂອ້ ເຫັນພໍດີວ່າເຫັນລາງໆເນາະ ຫ້ອງນ້ອຍໆໜຶ່ງຫັ້ນນະ ມີອັນນະ ມີຫຍັງເນາະຢູ່ກອງຜ້າຫົ່ມຫັ້ນນະ ຄືຊິແມ່ນແຫຼະເນາະ ມີມືເດັກນ້ອຍເດ້ເອົາປ້ອນອອກມາຈາກຜ້າຫົ່ມ. ມັນກໍຄິດວ່າ ເອີ ແມ່ນແລ້ວແຫຼະ ແມ່ນແລ້ວແຫຼະ ເດັກນ້ອຍຜູ້ນັ້ນນັ້ນແຫຼະ ແມ່ນລະ ຈັບກິນໂລດເນາະ. ມັນກໍຄ່ອຍເອົາມືຫັ້ນນະ ຫຍຸມເອົາເນາະ ເອົາເບິດຜ້າຫົ່ມຫັ້ນເລີຍ ຫຍຸມເອົາ ຈັບອອກມາໝົດເລີຍ ຍັດເຂົ້າໄປໃນປາກເລີຍ. ແລ້ວມັນກໍຄິດວ່າ ເອົ້າ ຄືມັນໜັກແທ້ເດ້ເດັກນ້ອຍຜູ້ນີ້ນະ ຄົນອື່ນຄືບໍ່ໜັກ. ຢ່າເຖາະ ຊ່າງມັນ ຈັ່ງໃດກໍກືນກ່ອນ ດຽວມັນຊິເຊົາກ່ອນລະ ກືນລົງທ້ອງດີກວ່າ. ກືນລົງໄປເນາະ ເຮັດຈັ່ງໃດຕໍ່? ຢູ່ດີໆ ທ້ອງຂອງຍັກຫັ້ນກໍໃຫຍ່ຂຶ້ນ ເບັ່ງຂຶ້ນ ເບັ່ງຂຶ້ນ ແລ້ວກໍຍ່າອອກ ຍ່າອອກເນາະ. ມັນເຈັບປວດເນາະ ອົດບໍ່ໄດ້ເນາະ ອົດບໍ່ໄດ້ແລ້ວມັນກໍຮ້ອງຂຶ້ນເນາະ. ໃນທີ່ສຸດ ຕູມ ທ້ອງຍັກແຕກອອກເລີຍເນາະ ສຽງດັງສະໜັ່ນໄປທົ່ວທຸກແຫ່ງເລີຍ. ເດັກນ້ອຍທຸກຄົນກໍໄຫຼອອກມາຈາກທ້ອງຍັກ. ໃນນັ້ນຫັ້ນນະ ເດັກນ້ອຍຄົນສຸດທ້າຍຫັ້ນນະ ມີທັງພໍ່ ແລະ ແມ່ຢູ່ນຳເນາະ. ແມ່ນແລ້ວ ຍັກກິນສາມຄົນພ້ອມກັນ ທ້ອງຍັກກໍເລີຍແຕກ ຍ້ອນກິນຜູ້ໃຫຍ່ເຂົ້າໄປນຳເນາະ. ແນ ບາດນີ້ຕໍ່ມາ ໂອ້ ຕາເວັນມື້ໃໝ່ສ່ອງລົງມາແລ້ວ. ອ້າວ ຍັກເດ ບໍ່ເຫັນຍັກແລ້ວເນາະ. ທຸກຄົນກໍຄືນເມືອເຮືອນໃຜລາວຢ່າງປອດໄພ ແລະ ຄິດວ່າຍັກຫັ້ນຄືຊິຖືກເຜົາຕາຍໄປແລ້ວແຫຼະ ຕາເວັນຂຶ້ນມາແລ້ວເດ້ເນາະ ຍັກຫັ້ນກາຍເປັນຝຸ່ນໄປແລ້ວຫວາ. ໂອ້ຍ ຢ່າ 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 ເມືອຊະເນາະ. ເປັນຈັ່ງໃດ ຍັກຕາຍແທ້ບໍ່? ບໍ່ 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 ມັນຍັງຢູ່ຢູ່ໃດ໋ ມັນຍັງລີ້ຢູ່ບ່ອນມືດໆ ຄອຍຖ້າຜູ້ໃດເນາະ ທີ່ວ່າບໍ່ນອນຫັ້ນນະ ໃນຄືນເດືອນເພັນຫັ້ນນະ ມັນຫັ້ນນະ ຈະມາເນາະ ມາຈອບເບິ່ງ ຈອບເບິ່ງວ່າບ່ອນໃດ ເຮືອນຫຼັງໃດທີ່ຍັງໄຕ້ໄຟ ຫຼືວ່າມີເດັກນ້ອຍທີ່ຍັງບໍ່ນອນອີກຫັ້ນນະ ມັນກໍຊິຈັບກິນ ຈັບກິນ ຈັບກິນເດີເນາະ. ເຫັນບໍ່? ຈົບໄປ. ຢ້ານບໍ່? ຢ້ານເນາະ ມັນຍັກມາຈັບກິນໄດ໋. ນ້ອງໆ ຜູ້ໃດທີ່ວ່າບໍ່ມັກນອນຫັ້ນນະ ເດິກໆມາຄ່ຳແລ້ວຫັ້ນນະ ຕ້ອງນອນ ພໍ່ແມ່ນອນ ເອື້ອຍອ້າຍນ້ອງນອນເບິດແລ້ວ ເຮົາກໍຕ້ອງນອນຄືກັນ. ຄັນບໍ່ຊັ້ນຍັງໄຕ້ໄຟຫຼິ້ນຢູ່ ຍັກມາສ່ອງເບິ່ງເຫັນໄຟ ໂອ້ ໄຟຍັງໄຕ້ຢູ່ຊີ້ ຍັກກໍເຂົ້າມາຈັບເຮົາໄປກິນເລີຍ ພໍ່ແມ່ກໍຊ່ວຍບໍ່ໄດ້ເລີຍເດ້ ເພາະວ່າເຂົາເຈົ້ານອນຫຼັບເບິດແລ້ວເນາະ. ແຕ່ຖ້າວ່າເຮົານອນເວັນ ເຮົານອນກັບພໍ່ແມ່ຊີ້ ຍັກກໍຈັບບໍ່ໄດ້ ເພາະວ່າມີພໍ່ແມ່ຊ່ວຍແລ້ວ. ອີກຢ່າງໜຶ່ງ ຖ້າຍັກກິນພໍ່ແມ່ໄປນຳນະ ທ້ອງຍັກກໍຕ້ອງແຕກ. ສະນັ້ນ ທຸກຄົນບໍ່ຕ້ອງໄປນອນຜູ້ດຽວ ຕ້ອງນອນກັບພໍ່ແມ່ເນາະ ແລ້ວກໍບໍ່ຕ້ອງຫຼິ້ນເດິກໆ ໃຜນອນເບິດ ພໍ່ແມ່ນອນແລ້ວຫັ້ນນະ ກໍຕ້ອງນອນເດີ.